ອ້າວ ຄ່ອຍຄ່ຳຍາມແລງກໍມາພົບມາພໍ້ກັນຄືເກົ່າກັບໂຄງການຄ້າຂາຍໄມ້ດຳ ກະເຜົາຖ່ານໄວ້ໃຊ້ໃນຄົວເຮືອນເນາະ. ພໍດີມັນກະຄາຍແກັດສົມບູນແລ້ວເນາະ ຄາຍແກັດສົມບູນແລ້ວກະມາຕົ້ມນ້ຳສາກ່ອນ ຫາກະຄ້າງໃສ່ ຈັກໜ້ອຍກະຊິຟົດແລ້ວເນາະ. ອັນນີ້ເປັນນ້ຳຢາງໄມ້ທີ່ເຮົາປ່ອຍອອກມາ ນ້ຳສຸມຄວັນໄມ້. ດຽວຊິມາທົດສອບໂຕແກັດຈາກທຳມະຊາດ ແກັດທີ່ມັນອອກຈາກຖ່ານເນາະ. ດຽວຊິມາຈູດໃຫ້ເບິ່ງເດີ ວ່າມັນເປັນຈັ່ງໃດ. ນີ້ ອັນນີ້ກໍຄືແກັດທີ່ມັນອອກມາຈາກເຕົາທີ່ເອົາປ່ອຍເຂົ້າໄປເຜົາໄໝ້ຕົວເອງເນາະ. ເປັນແກັດຊິປະມານນີ້. ປ່ອຍໃຫ້ມັນເຂົ້າໄປໃນເຕົາເນາະ ເພື່ອເຜົາໄໝ້ຕົວເອງ ພົ້ນອອກມາ.